ບໍ່? ວິດຢູ່ບໍ່? ຮະ? ວິດຢູ່ບໍ່ປະມານນີ້ນະ? ໂອ້ ໂອເຄ ຂອບໃຈຫຼາຍໆ. ສະບາຍດີ. ໂດຍ ພາກັນເຮັດຫຍັງລູກ? ເມົາພື້ນ ນ້ອງເອີຍ ແລ້ວກະນ້ອງເຮືອຍ ນ້ອງອາວ່າ ຊິເອົາຂະໜົມໄປໃຫ້ເພິ່ນກິນກ່ອນ ພີ່ນ້ອງເອີຍ. ໄປໃຫ້ສອງຫໍ່ເນາະ ພີ່ນ້ອງເອີຍ. ເອົ້າ ເຈົ້າຢາຍໃຫ້ເລີຍ ເຈົ້າຍື່ນເລີຍກໍໄດ້. ໂດຍ ຢາຍໃຫ້ນ້ອງໆກິນ. ເຈົ້າບໍ່ມີນ້ຳກິນບໍ່? ບໍ່ ບໍ່ໄດ້ຊື້ມາບໍ່? ໂດຍ ນ້ຳບ່າວກໍບໍ່ໄດ້ ມີນ້ຳຕຸກໜຶ່ງ ນ້ຳບ່າວກໍກິນແລ້ວ. ກິນ ກິນ ພາກັນກິນລູກ. ໃຜແດ່ ແລ່ນລົດຜ່ານໄປພຸ້ນ ມີໃຜແລ້ວໄປ? ຈັກເພິ່ນເຮັດຫຍັງເດ້ພີ່ນ້ອງເດ້ ກອກໆແກກໆຢູ່ທາງນັ້ນກໍໄດ້. ສະບາຍດີ. ໂດຍ ພາກັນເຮັດຫຍັງລູກ? ເມົາພື້ນ. ໂອ້ ມາໝົດທີມງານເລີຍບໍ່ນີ້? ກໍແມ່ນເນາະນີ້ກໍໄດ້. ໃສຟືນເຈົ້າລູກ? ຟືນເຈົ້າຢູ່ໃສ? ບໍ່ມີ. ບໍ່ມີ. ຫົວເລີຍ. ຊື່ນ້າບ່າວບໍ່? ບ່າວແກ້ວ. ບ່າວແກ້ວ. ກິນແລ້ວບໍ່ເຂົ້າເຈົ້າກໍໄດ້? ກິນແລ້ວ. ນ້ອງກິກບໍ່ພາໄປພາມານີ້ບໍ່? ເພິ່ນເຫັນນ້ອງມາແລ້ວກິກເພິ່ນກໍແລ່ນມານຳ ແລ້ວນ້ອງກໍໃຫ້ມານຳ. ບໍ່? ໂດຍ. ເຈົ້າມານຳເພິ່ນບໍ່? ໂດຍ. ນ້ອງເຮືອຍ. ເຈົ້າຊື່ຫຍັງລູກ? ນ້າບ່າວບໍ່ເຄີຍເຫັນ. ຮະ? ຊື່ກີ້. ຊື່ກີ້. ໂດຍ. ເຄີຍເຫັນນ້າບ່າວບໍ່? ເຄີຍ. ເຄີຍຢູ່ບໍ່? ຫົວແລ້ວບາດນີ້ເນາະ ເຫັນນ້າບ່າວແລ້ວຫົວແລ້ວໄດ໋. ບໍ່ເປັນຫຍັງ. ໂອ້ ເພິ່ນພາກັນດີໃຈພີ່ນ້ອງເອີຍ. ຫາກະມາບໍ່ ຫຼືວ່າມາແຕ່ດົນແລ້ວ? ຫາກະມາ. ຫາກະມາຮອດນີ້. ຫາກະມາຮອດ. ພັກຜ່ອນ ພັກຜ່ອນ ກິນເຂົ້າໜົມກ່ອນ. ນ້າບ່າວເອົາຂະໜົມມາໄດ້ນີ້ນະ. ໂອ້ ຈັກໄປຢູ່ໃສບັດນີ້ເນາະ ຄືວ່າແດດແຮງແລ້ວບັດນີ້ພີ່ນ້ອງເອີຍ. ຢູ່ປ່າວິກພີ່ນ້ອງເອີຍ ນ້ອງໆເພິ່ນກະມາເບິດທີມງານເລີຍ. ນ້ອງອີ ນ້ອງອ່າງ ນ້ອງອ່າງບໍ ນ້ອງອີ ນ້ອງອາ ກະນ້ອງກິກ ກະນ້ອງອີຫຍັງອັນນີ້ກໍໄດ້ ນ້ອງແລງ ຊື່ແລງ. ນ້ອງແລງ. ໃສດ້ວນຟືນເຈົ້ານະລູກ? ເດ້ ໂຕນີ້ຍັງບໍ່ທັນມັດນີ້ບໍ່? ຕາຍ ຕາຍ ຕາຍ. ດ້ວນຟືນໃຜອັນນີ້? ດ້ວນຟືນນ້ອງກິກ. ນ້ອງກິກ. ເດ້ ບໍ່ມີຟືນ. ເຮັດຈັ່ງໃດເອົາບາດນີ້ ເຈົ້າຈຶ່ງຊິໄດ້ນີ້ບໍ່? ພາດຽວເອົາໄມ້ມາສອດມັດ ແລ້ວກໍໄປຫາສີໃຫ້ມັນເຕັມອີກສອງເລີຍ. ຍັງຊິໄປຫາບ່ອນໃໝ່ອີກບໍ່? ໂດຍ. ຖ້າກ່ອນເດີ ນ້າບ່າວໄປເອົາຂະໜົມກ່ອນ. ໂອ້ຍ ຍັງໄປເອົາຂະໜົມກ່ອນພີ່ນ້ອງເອີຍ. ເຈີນ້ອງໆເພິ່ນມາເບິດທີມງານພີ່ນ້ອງເອີຍ. ນ້ອງກິກ ນ້ອງເຮືອຍ ນ້ອງອີ ນ້ອງອີບໍ່ໄດ້ມາ ແລ້ວກະນ້ອງແລງພີ່ນ້ອງເອີຍ. ແລ້ວກະ ນ້ອງເຮືອຍ ນ້ອງອາວ່າ ຊິເອົາຂະໜົມໄປໃຫ້ເພິ່ນກິນກ່ອນ ພີ່ນ້ອງເອີຍ ກໍໄດ້. ໄປໃຫ້ສອງຫໍ່ເນາະ ພີ່ນ້ອງ. ມາ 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 ພັກຜ່ອນກ່ອນ ກິນຂະໜົມກ່ອນ. ມາ ມາ ນ້ອງກິກ ພັກຜ່ອນກ່ອນ ກິນຂະໜົມ. ປີໜ້າມາທາງພີ້ເດີ. ມາເລີຍເອື້ອຍ. ເນາະ ຢ້ານນ້າບ່າວອີກບໍ່ ວັນນີ້ກໍໄດ້. ຄືວ່ານ້າບ່າວມາຕະຫຼອດ ຍັງຢ້ານຢູ່. ເຈົ້ານັ່ງພີ້ກໍໄດ້ລູກ. ນ້ອງກິກເຂົ້າໄປນັ່ງພຸ້ນກໍໄດ້ ນັ່ງນຳກັນ ນັ່ງແບບຊຸມນຸມຫັ້ນນະ. ເຫັນຮຸ່ງຢູ່ບໍ່? ສະບາຍດີປ້າລຸງ ມາດູລູກ. ໂດຍ ໂອ້ຍ ມາເບິດທີມງານວ່າຊັ້ນ ພີ່ນ້ອງເອີຍ. ເອົ້າ ເຈົ້າຢາຍໃຫ້ເລີຍ ເຈົ້າຢືນເລີຍກໍໄດ້. ໂດຍ ຢາຍໃຫ້ນ້ອງໆກິນ. ຢູ່ເຈົ້າບໍ່ມີນ້ຳກິນບໍ່? ບໍ່ໄດ້ຖືມາບໍ່? ໂດຍ ນ້າບ່າວກໍບໍ່ໄດ້ ມີນ້ຳຕຸກໜຶ່ງ ນ້າບ່າວກໍກິນແລ້ວຫັ້ນນະ ຢ້ານມັນເປື້ອນເຈົ້າ. ຢ້ານຂີ້ແຂ້ວນ້າບ່າວຕົກແລ້ວ ນ້າບ່າວກໍບໍ່ໄດ້ເອົາໃຫ້ເດີ ນ້າບ່າວບໍ່ໄດ້ຊື້ມາຊ້ຳ ນ້ຳກໍໄດ້. ຢາຍ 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 ພາກັນກິນ ພາກັນກິນເນາະ ເມື່ອຍ. ໂອ້ ພີ່ນ້ອງເອີຍ ນັ່ງຮຽງສາບລາບ ໄດ້ມາເອົາ. ເມື່ອຍບໍ່? ໂດຍ. ໂອ້ ພາກັນຍ່າງມາແຕ່ພຸ້ນ ພີ່ນ້ອງເອີຍ ກໍໄດ້ ເພິ່ນກໍໄດ້. ແຊບຢູ່ບໍ່ລູກ? ລະວັງໄດ້ກິນຂະໜົມບໍ່ມີນ້ຳກິນ ຢ້ານແຂນຄໍໄດ໋. ຄ່ອຍກິນເດີ ຄ່ອຍຫຍ້ຳເດີ ຄ່ອຍກືນ ວ່າຫັ້ນເນາະ. ໃຜເປັນຜູ້ພາມາກ່ອນລູກ? ນ້ອງເຮືອຍບໍ່? ນ້ອງ ແລະ ເຫັນນ້ອງກາຍມາແລ້ວ ເພິ່ນແລ່ນມານຳນ້ອງ. ໂອ້ ໄປ ໂດຍ ໂດຍ. ເຈົ້າລະຊິມາຜູ້ດຽວບໍ່? ມາກັບນ້ອງແລງ. ໂດຍ ຢູ່ດີໆລູກ ເມື່ອຍບໍ່? ໂດຍ. ມາກັບນ້ອງແລງ ແລ້ວກະນ້ອງໆນີ້ເຫັນແລ້ວກະມານຳກັນ. ໂດຍ. ແລ້ວຊິເຮັດຈັ່ງໃດຊິໄດ້ພື້ນບັດນີ້ນະ? ຄືວ່າຫາກະໄດ້ໜ້ອຍດຽວໜຶ່ງພື້ນກໍໄດ້. ເພິ່ນບໍ່ເອົາ. ເພິ່ນບໍ່ເອົາ. ໂດຍ. ແຕ່ເພິ່ນກໍພາມານັ່ງຖ້າທີ່ນ້ອງ. ໂດຍ. ນ້ອງກໍບໍ່ຫາຊ່ອຍກໍໄດ້. ແມ່ນບໍ່? ໂດຍ. ຈັ່ງຊັ້ນເນາະ. ໂດຍ. ກະດີຢູ່ ນ້ອງໆເພິ່ນກໍໄດ້ ພາກັນມາ ມາຊ່ອຍນ້ອງກິກບໍ່ລູກ? ໄປຊອກພື້ນມາ ມາໄວ້ນີ້ເນາະ ໃຫ້ນ້ອງກິກພັນເນາະ. ໂດຍ. ເອົາ ພາກັນກິນ ກິນ ກິນອີ່ມແລ້ວກໍບໍ່ມີນ້ຳ ພີ່ນ້ອງເອີຍ. ຕາກະບາບ ພີ່ນ້ອງ ບ່າວແກ້ວກໍບໍ່ໄດ້ຊື້ມາ ບໍ່ໄດ້ຊື້ນ້ຳມາຊ້ຳ ພີ່ນ້ອງເອີຍ. ນ້າບ່າວກະວ່າຊິຂຶ້ນທາງພຸ້ນແຫຼະ ທາງບ້ານນ້ອງອຶງ ນ້ອງອ່າງຫັ້ນລະ ນ້ອງອຶງ ນ້ອງຕັນ ໄປເບິ່ງເຂົາເຈາະນ້ຳໃຫ້ຫັ້ນນະ ນ້າບ່າວນີ້ແຫຼະເປັນຜູ້ເຈາະໃຫ້ຫັ້ນນະ ແຕ່ວ່າໄປເບິ່ງຮອດໃສແລ້ວເພິ່ນເຈາະຫັ້ນນະ ແລ້ວກະນ້າບ່າວກໍເລີຍເຫັນເຈົ້າ ແລ້ວກະແວ່ນີ້ກ່ອນ. ມາເບິດທີມງານ ພີ່ນ້ອງເອີຍ ພາກັນກິນຂະໜົມ ຄັກຢູ່ ຄັກຢູ່ ພີ່ນ້ອງເອີຍ ເອົາພື້ນ. ແບກໄດ້ບໍ່ດົນນີ້ຮະ ຄືວ່າໃຫຍ່ແທ້. ຢູ່ຕະມຸຕະມິ. ນ້ອງອີບໍ່ມາເນາະ ນ້ອງອີເນາະ. ກິນ ກິນ ພາກັນກິນໂລດ. ແນ່ແລ່ນລົດຜ່ານໄປພຸ້ນ ມີໃຜແລ້ວໄປ? ຍັງບໍ່ທັນມີບໍ່? ໂດຍ. ຈຸອ້າຍໆເພິ່ນກໍບໍ່ໄດ້ມາຫາບໍ່? ຍັງບໍ່ເຫັນມື້ນີ້ ມື້ວານນີ້ມາຢູ່. ມື້ວານນີ້ມີໃຜແນ່ມາລູກ? ມີເຂົາເວົ້າ ເຂົາບ່າວຫວຽດ. ບ່າວຫວຽດ. ໂດຍ. ບ່າວຫວຽດນາມບໍ່? ໂດຍ. ໂອ້ຍ ພີ່ນ້ອງ ເຮັດຈັ່ງໃດແບກມື້ນີ້ເບາະ ຟືນນີ້ບໍ່? ມັດແລ້ວກະເອົາໄມ້ ເອົາໄມ້ຫ້ອຍ ແລ້ວກະ ໂອ້ ຫາບຊິບາໜັກເດີພີ່ນ້ອງເອີຍ ໄດ້ເດ້ນີ້ 5 ໂລພຸ້ນ ໄອ້ເບື້ອງໜຶ່ງ 10 ໂລບໍ່ຈັກ ມີແຕ່ໄມ້ແກ່ນໆ. ຊ່າງເຮັດອີ່ຫຼີພີ່ນ້ອງເອີຍ ນ້ອງໆເພິ່ນກະມາຍາມແດດໆເລີຍພີ່ນ້ອງເອີຍ ເພິ່ນກະໄດ້ມາຊອກຟືນ. ກິນເຂົ້າແລ້ວບໍ່ຊິເຈົ້າ? ຍັງ. ຍັງບໍ່ທັນກິນ? ໂດຍ. ໂຕ ສວຍແລ້ວເດນີ້ນະ ບ່າຍໂມງແລ້ວບໍ່ຈັກ. ແດດກໍບັກແຮງພີ່ນ້ອງເອີຍ. ໜ້າຜາກບ່າວແກ້ວກໍຊິອັນນັ້ນແຫຼະ ແລ້ວນີ້ເດ້ ຢ່າມັນ ໜ້າຜາກດຳຢູ່ແລ້ວ ບ່າວແກ້ວກໍໄດ້ ບໍ່ເປັນຫຍັງ. ເປັນໃດນ້ຳໃນນະ ໃຊ້ສະດວກຢູ່ບໍ່ລູກ? ສະດວກບໍ່? ຜັກເຈົ້າໃຫຍ່ລະບໍ່? ຜັກເຈົ້າໃຫຍ່ລະບໍ່? ນ້າບ່າວວ່າຊິໄປຂໍກິນນະໄດ໋ ບັດນີ້ໄດ໋ ຄັນມັນໃຫຍ່. ໃຫຍ່ລະບໍ່ອີ? ໃຫຍ່ແລ້ວ. ອູບໍ່? ໂດຍ. ອູເນາະ ຍິ້ມເກັ່ງໆແຫຼະ ນ້ອງອູ. ນ້ອງອູມີຜູ້ສາວແລ້ວ ນ້ອງອູນີ້. ນ້ອງກິກຜູ້ນຳພາມາ ພີ່ນ້ອງເອີຍ ກໍໄດ້. ຄັກແຫຼະ ຄັກແຫຼະ. ແຊບຢູ່ບໍ່ ຂະໜົມກໍໄດ້? ແຊບເນາະ. ຊື້ຢູ່ຮ້ານຫວຽດນັ້ນແຫຼະ ເກືອບຊິບໍ່ໄດ້ຊື້ຄືກັນແຫຼະ ແລ່ນລົດມາທະເລີຍທະເລີຍ ແລ້ວກະຮູ້ສຶກວ່າ ເບິ່ງ ຊື້ເຂົ້າໜົມກ່ອນກວ່າຈັກສີ່ຫ້າຖົງນະ ບາງເທື່ອເຈົ້າຢູ່ເຮືອນນະ ລາວຊິແວ່ໃຫ້ ອັນນ່າ ລາວຊິບໍ່ຖ່າຍຄລິບຫັ້ນນະ ມີແຕ່ວ່າແມ່ແວ່ໃຫ້ຊື່ໆ ເພາະວ່ານ້າບ່າວນະພາໄປພຸ້ນຫັ້ນນະ ໄປເບິ່ງເຂົາເຈາະນ້ຳຫັ້ນແຫຼະ ຢູ່ບ້ານນ້ອງອາງ ນ້ອງອຶ່ງ ນ້ອງອາງ ປີ້ງກິນກະແຊບໄດ໋ນ້ອງອຶ່ງ. ເຄີຍກິນບໍ່ອຶ່ງ? ຮະ? ບໍ່ເຄີຍ. ຂຽດກະຕັນເຄີຍກິນບໍ່? ບໍ່ເຄີຍ. ໃຜເຄີຍກິນນີ້? ຍໍມືເບິ່ງດູ ຈະເອົາເງິນໃຫ້. ຮະ? ບໍ່ເຄີຍ. ໂຕອຶ່ງຈະຮູ້ບໍ່ລູກ? ຮູ້. ມັນເປັນແນວໃດ? ມັນເປັນ ສົບມັນເປັນແນວໃດ? ສົບມັນນະ ສົບມັນເປັນ ຂອງຢູ່ຂອງອັນນ່າ ປາກະປ໋ອງອີ່ຫຍັງຍັງມີຢູ່ບໍ່? ມີຫຍັງເບິດລະບໍ່? ເບິດເນາະ. ທາງນ້ອງກິກກະຍັງຢູ່ບໍ່? ນ້ຳໃນຫັ້ນນະ ເພິ່ນຊື້ມາໃຫ້ນະ ເບິດແລ້ວ. ເບິດລະບໍ່? ນ້ຳທິບນ້ຳຫຍັງນະ? ໂດຍ ໝົດແລ້ວ. ໂດຍ. ເພິ່ນກໍຄືວ່າແຫຼະ ມັນຫຼາຍເຂດຫຼາຍຫຍັງແຫຼະ ແລ້ວກະນ້າບ່າວກໍໄປເລື້ອຍໆຫັ້ນນະ. ໂດຍ ສອງສາມເຂດກໍໄດ້ ບໍ່ມີເວລາ. ໂທລະສັບນ້າບ່າວກໍຖ່າຍສອງສາມຄລິບ ແລ້ວກໍແບັດເບິດແລ້ວແຫຼະ. ສຽງລົດບໍ່ຈັກ? ບໍ່ແມ່ນເນາະ. ໃຜຢູ່ພຸ້ນນະ ຄືມີສຽງແຊວໆຢູ່? ຖຽງຄົນ. ໂອ້ ປ່າວິກ ພີ່ນ້ອງເອີຍ ສວນວິກ ຈີນມາເຮັດນີ້ເນາະ ພີ່ນ້ອງເອີຍ. ມີແຕ່ປ່າວິກຈີນນັ້ນແຫຼະຢູ່ນີ້ ເຕັມເລີຍພີ່ນ້ອງ. ດົນໃຫຍ່ນີ້ກໍເອົາບໍ່? ໂດຍ. ຫັນເອົາເຜື່ອມັນຊິຂາດ ມັນງ່າຍ. ບໍ່ມີຈັກສະຕິນບໍ່ ແງ່ນໆໆໆ ແລ້ວກໍແລ້ວນະ. ນະ ເປັນແນວໃດ ພໍ່ເຈົ້າຕິດຕໍ່ຫາຢູ່ບໍ່ລູກ? ຫຶ? ຫຶ? ບໍ່ແມ່ນໄປມີຜູ້ໃໝ່ແລ້ວບໍ່ຈັກ ພໍ່ເຈົ້າກໍໄດ້. ເອົ້າ ຄືວ່າຈ້ອງຕາ? ຮະ? ເປັນໃດ? ຈ້ອງຕາ. ນ້າບ່າວກໍຍັງບໍ່ທັນໄປຢ້ຽມພັກເຈົ້າໃຫຍ່ລະບໍ່ລູກ? ນ້ອງ ຫາກະວ່າມັນແຕກແລ້ວ. ຫາກະວ່າມັນແຕກແລ້ວ. ໂດຍ. ຫາກະວ່າມື້ນີ້ມື້ອື່ນແຕກ. ນ້ອງຫວານ. ແຕກແລ້ວ. ນ້ອງແຫຼງຄືບໍ່ເອົາລົດຖີບມາຖີບລະລູກ? ບໍ່. ເອົາຟືນມັດໃສ່ຫຼັງ ແລ້ວກະແງດໆໆລົງເລີຍໄປພຸ້ນ. ລົດໄຖມາບໍ່? ແລ້ວລົດໄຖມາເຊາະໄອ້ເນາະ. ຢ່າມັນ ຜູ້ ເຫັນປະໂລລະ ມາຕຳລົດນ້າບ່າວເສັດບັດນີ້ເນາະ. ເດີ ມີແຕ່ວ່າຈັ່ງຊັ້ນເດີ ນ້າບ່າວຊິໄດ້ກັບປ່າແລ້ວບັດນີ້ເດີ ນ້າບ່າວຊິໄປພຸ້ນແລ້ວບັດນີ້ເດີ. ຂອບໃຈທາງຜູ້ໃຫຍ່ໃຈດີແດ່ ເພິ່ນອັນຝາກຊື້ເຂົ້າໜົມອີ່ຫຍັງຕ່າງໆນະ ໃຫ້ຈຸເຈົ້າເດີ. ຂອບໃຈ ຂໍໃຫ້ສຸຂະພາບແຂງແຮງເດີ ໄຂ້ເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສົມປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ຈຸເຈົ້າກໍຢູ່ດີມີແຮງເດີ ໃຫຍ່ໄວໆເດີອູ້. ຈັກໜ້ອຍສ້າງຄອບຄົວ ຢ່າລືມເດີນ້າບ່າວເດີ. ນ້າບ່າວຫຍອກ. ກິນເປັນໄດ້ຫຼັບ? ຮະ? ນອນຫຼັບບໍ່ກີ້ນີ້ນະ? ມີແຕ່ຈັ່ງຊັ້ນເດີ ເດີ ເດີ ໂດຍ. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີພີ່ນ້ອງເດີ. ທາງຜູ້ໃຫຍ່ໃຈດີຜູ້ຝາກເງິນມາ ແລ້ວກະບ່າວແກ້ວກໍຊື້ເປັນເຂົ້າໜົມອີ່ຫຍັງ ພີ່ນ້ອງເນາະ. ແລ້ວກະບ່າວແກ້ວກໍຂໍໂຕເດີນທາງກັບໄປ ໄປເບິ່ງນ້ອງອຶ່ງນ້ອງອ່າງພຸ້ນແຫຼະ ເຈາະນ້ຳ. ມາແຕ່ໃສ? ວິດຢູ່ບໍ່? ວິດຢູ່ບໍ່? ຮະ? ວິດຢູ່ບໍ່? ປະມານນີ້ນະ. ໂອ້ ໂອເຄ. ຂອບໃຈຫຼາຍໆ. ລົດໄຖເພິ່ນມາພີ່ນ້ອງເອີຍ ກອກໆ. ລົດບ່າວແກ້ວກໍຈອດໄວ້ນີ້ລະ.